ສະບາຍດີທ່ານຜູ້ຊົມ ສະບາຍດີເນາະ. ມື້ນີ້ພາທ່ານຜູ້ຊົມມາເຮັດຕຳກິນເນາະ, ຕຳທະເລວ່າຊັ້ນ, ເພິ່ນວ່າຕຳລວມທະເລນີ້ແຫຼະ, ມີທັງກຸ້ງ ມີທັງປາໝຶກ ມີທັງຫອຍແຄງ ມີຮອດດອກ ແລ້ວກໍມີໝາກສາລີເນາະ, ເຂົ້າໂພດນີ້ແຫຼະເນາະ. ເພິ່ນວ່າເຮັດຍຳຕຳແບບນີ້ເນາະ, ນີ້ໃສ່ເສັ້ນແກ້ວນຳ, ຕ້ອງໃສ່ຜັກບົວລະພາ ແລະ ຫອມເປວ່າຊັ້ນ. ມື້ໜ້າຂ້ອຍກໍຊິໄປເຮັດກິນ, ມື້ນີ້ກໍໄດ້ສູດນຳເພິ່ນແລ້ວເນາະ. ເປັນຕາແຊບທ່ານຜູ້ຊົມພຸ້ນນະເນາະ, ເຕັມຊາມເລີຍ ເຕັມກະລະມັງເນາະ, ບັກໃຫຍ່. ໝົດນີ້ບໍ່ແມ່ນ 500,000 ກີບພຸ້ນບໍ່ເນາະ ຄັນເພິ່ນຂາຍເນາະ. ເວົ້າບໍ່ໄດ້ໃດ໋ທ່ານຜູ້ຊົມ ເພາະວ່າອາຫານທະເລຫັ້ນນະ ມັນແພງເດ້ຢູ່ລາວເນາະ, ໄກທະເລແດ່. ເວົ້າໄປນ້ຳລາຍແຕກໄປພີ່ນ້ອງເອີຍ, ນ້ຳລາຍແຕກຊວດໆ. ແລ້ວຮຽບຮ້ອຍເນາະ, ຈັດໄປເລີຍເຕັມພະຖາດທ່ານຜູ້ຊົມເນາະ, ຕຳຖາດອີ່ຫຼີ, ອັນນີ້ເຕັມຖາດເລີຍ. ມາເດີ ມາກິນນຳກັນເດີເນາະ. ມື້ນີ້ບຸນບ້ານພີ່ນ້ອງເຮົາທ່ານຜູ້ຊົມ, ເພິ່ນເຮັດຫຼາຍຢ່າງເມນູເນາະ, ອັນນີ້ແມ່ນເມນູຕຳ. ມາໆໆ ແຊບໆນຳກັນພີ່ນ້ອງ.